ຈັ່ງໃດລະ ເຫັນບໍ່? ຈັ່ງໃດລະ ນາຍພານເຫັນຢູ່ບໍ່? ນາຍພານເຮົາກຳລັງເຫັນ ໄຄຢູ່ຖືກຈົບເຈືອ. ມື້ນີ້ໂຊກປາກເຮົາຢູ່ດອກ. ໄປເບິ່ງຫັ້ນນາຍພານເຮົາ ຄືຈັ່ງຕົກພຸ້ນ ເຮົາໄດ້ຈັດ. ທາງນາຍພານເຮົາໄລ່ລະ ພວກເຮົາຫ່າງແຖວສາຍກຸກຕາວ ພໍດີກັບໝ່ອງໂພກເລີຍ. ເຜົາປີ້ງກະຮອກ ກິນເຂົ້າເພນກ່ອນ. ໂອ້ ຕົວນີ້ໜ້ອຍໜຶ່ງ. ເຫັນແມ່. ສະບາຍດີເດີພີ່ນ້ອງທຸກຄົນ ມາພົບມາພໍ້ກັບນາຍພານເຮົາ. ມື້ນີ້ທາງນາຍພານເຮົາຊິຂຶ້ນພູໄປຫາເລາະປົກກ່ອນ ເພາະວ່າເຮົາກໍບໍ່ໄດ້ໄປຫຼາຍມື້ຫຼາຍວັນນະ ຕັ້ງເປັນສອງສາມທິດແລ້ວເຮົາບໍ່ໄດ້ຂຶ້ນພູ. ເຮົາຊິໄປຫາປົກໝາກຕາວ ປົກສັດກິນໝາກໄມ້ ແລ້ວເຮົາກໍຊິໄປຢາມບ່ວງບ່ອນສວນມັນເຮົານີ້ ບ່ວງເຈັດແປດຫຼັງ ເພາະວ່າເຮົາຫ້າງອ້ອມສວນມັນນີ້ໄວ້ ຢ້ານໝູເຂົ້າມາກິນມັນ. ເຮົາຊິໄປສອງຄົນກັບນາຍພານນ້ອຍເຮົາ. ເອົາ ຈັ່ງມາລຸ້ນນຳກັນ ພີ່ໆນ້ອງໆເຮົາ ວ່າເຮົາຊິໂຊກຢູ່ບໍ່ມື້ນີ້ ຫຼືວ່າຊິໂຊກຝົນຕົກຮ່ຳບໍ່ຈັກມື້ແລງນີ້. ຝົນກຳລັງຢຸດ ຄືນໜຶ່ງບໍ່ໄດ້ຕົກ ກາຍຕົກດິນເລີຍຝົນ. ທາງເຮົາໄດ້ຍ່າງມາ ກຳລັງບິດຈາກນາມາ ພໍດີກັບເຮົາພໍ້ກະຮອກ ແຕ່ວ່າເຮົາກໍໄດ້ຈັດ ຈັກຊິຖືກບໍ່ຖືກ ໄປເບິ່ງລູກນ້ອງ ຄືຈັ່ງເຫັນຕົກຢູ່ພຸ້ນ ຫຼືວ່າງ່າໄມ້ບໍ່ຕົກ ເພາະວ່າທາງນາຍພານເຮົາກໍໄກເຕີບ ເຮົາຈັດໄປ ແຕ່ວ່າເຮົາບໍ່ຈັກວ່າກະຮອກຕົກບໍ່ ຫຼືວ່າງ່າໄມ້ຕົກ. ຈັ່ງໃດລະ ເຫັນບໍ່? ໄຄຢູ່ຖືກຈົບເຈືອເນາະ ພີ່ໆນ້ອງໆ. ມື້ນີ້ຖືວ່າເຮົາແຫກໝານ ກຳລັງໂຊກ. ນີ້ພີ່ນ້ອງ ກະຮອກ ພໍໄດ້ປີ້ງເພນ. ບາດນີ້ເຮົາກໍຊິໄປຕໍ່ບາດນີ້. ໃນຕອນນີ້ເຮົາຂຶ້ນມາຮອດປ່າດົງດິບເທິງ ແຕ່ວ່າເຮົາເຫັນກະຮອກແລ່ນຕັດໜ້າ ພໍດີນາຍພານເຮົາຈັດ ຈັກແມ່ນຕົກຊື່ໃດ ໄປເຂົ້າໄປເບິ່ງນາຍພານ ທາງເບິ່ງ. ຈັ່ງໃດລະ ນາຍພານເຫັນຢູ່ບໍ່? ນາຍພານເຮົາກຳລັງເຫັນ. ໄຄຢູ່ຖືກຈົບເຈືອ. ມື້ນີ້ໂຊກປາກເຮົາຢູ່ດອກ. ໄປຕໍ່ບາດນີ້. ໃນຕອນນີ້ ທາງເຮົາກໍຢາມບ່ວງແຖວສວນແລ້ວເບິດແລ້ວ ພີ່ໆນ້ອງໆ ເພາະວ່າເຮົາບໍ່ໝານຫຍັງ ເຮົາຢາມແຖວສວນເຮົາ ແຕ່ວ່າເຮົາຢາມແລ້ວ ເຮົາກໍເລີຍມາພັກຜ່ອນຢູ່ຫ້ວຍ ເຮົາມາອາບນ້ຳຢູ່ນີ້ ນ້ຳເຢັນເປັນເຢັນ ພີ່ໆນ້ອງໆ. ຢາກໄດ້ໄປຢູ່ໃກ້ໆຖຽງເຮົາເດ້ ພໍໄດ້ອາບຄູ່ມື້ ຄັນນ້ຳເຢັນແນວນີ້. ຕອນນີ້ທາງເຮົາກໍຊິຂຶ້ນໄປໃສ່ກົກຕາວພຸ້ນລະ ເພາະວ່າເຮົາຊິໄປເບິ່ງໝາກຕາວ ບັດຫາເຫັນຍັງກິນຄືເກົ່າ ເພາະວ່າເຮົາເຫັນມາຫຼາຍວັນເຕີບລະ ກັບຊິໄປຢາມບ່ວງເຮົາຢູ່ຜ່ານກົກຕາວ ເພາະວ່າບ່ວງເຮົາຍັງຢູ່ຫັ້ນໝ່ອງຫົກຫຼັງ. ໄປລຸ້ນນຳກັນແຖວເທິງບາດນີ້. ເຮົາເລາະມາຕາມຈາຍພູ ເຮົາເລີຍມາພໍ້ກະຮອກຢູ່ຕົ້ນບົກ ເພາະວ່າມັນກິນໝາກບົກ. ໄປເບິ່ງຫັ້ນນາຍພານເຮົາ ຄືຈັ່ງຕົກພຸ້ນ ເຮົາໄດ້ຈັດ ນີ້ເປັນເວລາ 12 ໂມງລະ ພີ່ໆ ນ້ອງໆ ຊາມເຮົາຊິຂຶ້ນໄປຮອດກົກຕ່າວ ລະດັບໝ່ອງ 3 ໂມງພຸ້ນບໍ່ຈັກ. ເຮົາກໍຊິຄ່ອຍເລາະໄປເລື້ອຍ ຄ່ອຍລັກໄປເລື້ອຍຫັ້ນລະ. ທາງນາຍພານເຮົາໄດ້ລະ. ເຮົາກໍຊິເລາະໄປເລື້ອຍບັດນີ້ ເລາະໄປຕອມຈ່າຍໄດ້ເລີຍນີ້. ຫຍັງ ຟານຮ້ອງບໍ່ ຫຼືວ່າໝາ? ຈັກແມ່ນໝາເຂົາເຫົ່າເຂົ້າໝົດຢູ່ລຸ່ມພຸ້ນບໍ່ຈັກ. ຟານບໍ່? ນີ້ແຫຼະ ເພາະວ່າມັນໄກເຕີບ ເຮົາໄດ້ຍິນບໍ່ຄັກ. ຟານບໍ່? ຫຼືວ່າມັນຕື່ນໝວດເກັບຫອຍບໍ່? ແມ່ນແຫຼະ. ໃນຕອນນີ້ເຮົາຂຶ້ນມາຮອດຖ້ຳ ພີ່ໆ ນ້ອງໆ ເພາະວ່າເຮົາພັກຜ່ອນດັງໄຟກິນເຂົ້າກ່ອນ ເຮົາຊິປີ້ງກະຮອກເຮົາ ເຮົາກິນເຂົ້າແລ້ວ ເຮົາຈັ່ງຊິຂຶ້ນໄປຫາກົກຕ່າວຢູ່ໂນນເທິງ ຢູ່ບ່ອນແຖວຜານເທິງພຸ້ນລະ ສາຍບ່ວງເຮົາ ບ່ວງເຮົາຫ່າງແຖວສາຍກົກຕ່າວ ພໍດີກັບໝ່ອງໂພກເລີຍ. ເຜົາປີ້ງກະຮອກ ກິນເຂົ້າເພນກ່ອນ ເພາະວ່ານີ້ກໍບ່າຍໂມງລະ ແລ່ນຫາ 2 ໂມງລະ. ຄັນເຮົາຊິບືນຂຶ້ນໄປເລີຍ ເຮົາບໍ່ທັນກິນເຂົ້າເພນ ເພາະວ່າເຮົາບໍ່ມີແຮງຂຶ້ນໂນນເທິງ ເພາະວ່າບ່ອນໂນນເທິງມັນກໍສູງເຕີບ ຊ້ຳຊິຮອດບ່ອນຜານກົກຕ່າວ ກິນເຂົ້າພໍມີແຮງກ່ອນ ກິນເຂົ້າປອກກາເຟເຮົາ. ໃນຕອນນີ້ເຮົາປີ້ງກະຮອກກຳລັງສຸກ ພີ່ໆ ນ້ອງໆ ທາງນາຍພານເຮົາກຳລັງຊິກິນເຂົ້າ ເພາະວ່າ 2 ໂມງແລ້ວນີ້. ເອົາ ໄຂເບິ່ງນາຍພານເຮົາ ໄຂແຈ່ວປາແດກເຮົາຫັ້ນ ປາແດກເຮົາຕັ້ງແຕ່ນັ້ນພຸ້ນລະ ແຕ່ຖືກລີຖືກຕ້ອນແຕ່ປີແລ້ວພຸ້ນລະ. ແຕ່ກີ້ມັນອາດຊິມີຕອນຢູ່ ຕອນນີ້ມັນບໍ່ມີ ເພາະວ່າໜອນກິນເບິດດະ. ປາແດກເຮົາບໍ່ພໍເກືອ ແຕ່ວ່າໜອນໄດ້ກິນ. ທາງນາຍພານເຮົາຊິກິນນ້ຳດະ ເພາະວ່າຕອນໜອນກິນເບິດແລ້ວເດ້. ກໍດຽວເຮົາຕົ້ມນ້ຳກາເຟເຮົາ ກິນກາເຟແລ້ວເຮົາຈັ່ງຍ່າງຕໍ່. ແຕ່ວ່າຢາມບ່ວງເຮົາອັນໃດກ່ອນ ເຮົາຈັ່ງເລາະມາໃສ່ກົກຕ່າວ ຈັ່ງເລາະເບິ່ງ ບັດຫາຍັງສັດກິນຄືເກົ່າ. ວ່າໜັງມັນນີ້ລະແຊບກວ່າໝູ່. ວັນມະຂາມເຮົານີ້ ບ່າຍໆ ມື້ແລງ. ເຮົາໄປຮອດກົກຕ່າວ ເຮົາຊິດັງໄຟແລ້ວບໍ່ໄດ້. ບ່າຍກິນກັບມະຂາມເອົາ. ນີ້ເປັນເວລາ 5 ໂມງປາຍລະ ເຮົາໄດ້ເລາະຢາມບ່ວງເບິດສູ່ຫຼັງ ເຮົາບໍ່ໝານຫຍັງ. ຕອນນີ້ເຮົາຢູ່ກົກຕາວ ເພາະວ່າເຮົາກາງຜ້າແປຢາງ ເຮົາຫຼົບຝົນ ຝົນກຳລັງເຊົາຕົກບາງກີ້ນີ້ ເພາະວ່າເຮົາເພາະໝາກຕາວສອງຕົ້ນ ພີ່ໆນ້ອງໆ ຫ້ອຍກິນຕັ້ງແຕ່ມື້ຊືນນີ້ພຸ້ນ ມື້ຄືນນີ້ບໍ່ເຂົ້າເລີຍ. ແຕ່ວ່າຄັນເຮົາຊິເລາະໄປຕໍ່ ຊິເລາະຫາໝ່ອງພົກ ມັນພາຄ່ຳລະ ຈັ່ງວ່າເຮົາມາກວດກາບ່ອນຕົ້ນຕາວ ມັນບໍ່ເຂົ້າມື້ຄືນນີ້ ບາງທີມັນບ່າຄືນເຂົ້າບໍ່ຈັກ ແຕ່ວ່າເຮົາລອງສ່ຽງຕາມດວງເບິ່ງຫັ້ນດະ ເພາະວ່າເຮົາຄັນຊິເລາະໄປຕໍ່ຄ່ຳລະເດ້ ເພາະວ່າໝາກຕາວເຮົາສອງຕົ້ນ ເຮົາຊິພົກຄົນລະຕົ້ນກັບນາຍພານນ້ອຍເຮົາ ເພາະວ່າຕົ້ນດຸ່ມຫັ້ນກໍເຂົ້າກິນຢູ່ຫວ່າງ 2-3 ວັນ. ເອົາ ສ່ຽງເອົາຫັ້ນລະ ບັນຫາດວງເຮົາມີ. ຕອນນີ້ເປັນເວລາ 11 ໂມງນະ ພີ່ໆນ້ອງໆ ເພາະວ່າເຮົາເພາະເຫັນເຂົາມາກິນໝາກຕາວ ມັນຕໍ່ເຮົາສອງສາມບາດ ແຕ່ວ່າເຮົາຍັງຫາຢູ່ນີ້ ສະຫຼາດຫຼາຍເຫັນໂຕນີ້. ແຕ່ວ່າທາງນາຍພານເຮົາຊິຂຶ້ນນຳລອງເບິ່ງ. ຕອນນີ້ທາງນາຍພານເຮົາກຳລັງຂຶ້ນນຳ ເພາະວ່າຊິໄປອັກຢູ່ງ່າຕາວ. ຈັ່ງດູດນຳກັນເບິ່ງ ເພາະວ່າທາງເຮົາກໍຊິເລາະເຍືອງກາດຫາ. ນາຍພານເຮົາຂຶ້ນໄດ້ຢູ່ເທິງພຸ້ນ ພີ່ໆນ້ອງໆ ເພາະວ່າມັນແລ່ນລົງມາຕ່ຳໆນີ້ພີ່ນ້ອງ. ແຕ່ວ່າທາງເຮົາກໍໄດ້ຈັດ ກໍຄືຈັ່ງຕົກຢູ່ພຸ້ນລະ. ເຮົາຊິເຂົ້າໄປເອົາກ່ອນວັນນີ້. ເພາະວ່າສະຫຼາດຫຼາຍເຫັນໂຕນີ້ ສ່ຳໜຶ່ງບໍ່ຍອມຕໍ່ ເຂົ້າກິນໝາກຕາວ ຕໍ່ເຮົາຕັ້ງແຕ່ສອງສາມບາດເທົ່ານັ້ນ. ພີ່ນ້ອງ ໂອ້ ໂຕນີ້ໜ້ອຍໜຶ່ງ. ເຫັນແມ່. ນາຍພານເຮົາກຳລັງບືນລົງ. ເພາະວ່າເພິ່ນຂຶ້ນໄປຊອກຫາຢູ່ເທິງງ່າຕາວພຸ້ນ ມັນນັ່ງອັກຢູ່ເທິງ. ໄປເອົາເຂົ້າໄປໄວ້ຢູ່ວັນພະຍາພຸ້ນລະ ມ້ຽນໃສ່ຖົງໂລດ. ເອົາ ເຮົາກໍຊິນັ່ງກິນຮອດແຈ້ງພຸ້ນລະ. ອັນນ່າ ມັນມີໝູ່ມັນ. ທາງເຮົາກໍໄດ້ລົງມາຈາກກົກຕາວລະ ພີ່ໆນ້ອງໆ ເພາະວ່າເຮົາປົກໝາກຕາວເຮົາຈົນແຈ້ງ ເຮົາໄດ້ເຫັນໂຕດຽວ ເພາະວ່າເຮົາວ່າຊິມີໝູ່ມັນເຂົ້າ ມັນບໍ່ມີໝູ່ມັນເຂົ້າ. ໃຄແນ່ຕັ້ງແຕ່ເຮົາໄດ້ໂຕໜຶ່ງ ຕອນນີ້ທາງເຮົາກໍຊິເລາະລົງເລີຍລະບັດນີ້ ເພາະວ່າຄັນເຮົາຊິຢູ່ສວຍຫຼາຍ ຢາກເຂົ້າ ນີ້ມັນເປັນເວລາ 7 ໂມງລະ. ເຮົາຊິເລາະລົງໄປເລີຍລະບັດນີ້. ເພາະວ່າມື້ຄືນນີ້ກໍຝົນຕົກຮ່ຳ ພີ່ໆນ້ອງໆ ໃຄແນ່ ຕັ້ງແຕ່ເຫັນເຂົ້າມາກ່ອນ ຝົນຈັ່ງຕົກ. ນີ້ບ່ອນຂະໂນນພູ ບ່ອນທາງເຮົາລົງມາ ຕັ້ງແຕ່ກົກຕາວເຮົານະ. ໃນຕອນນີ້ ທາງສອງນາຍພານເຮົາກໍມາມໍ່ຊິຮອດນາລະ ພີ່ໆນ້ອງໆ. ທາງເຮົາກໍບໍ່ໄດ້ຢາກຈາກພີ່ໆນ້ອງໆ ຫາກຊິເຮັດຈັ່ງໃດ ຄັນເຮົາຊິໄປຕໍ່ ເພາະວ່າເຂົ້າກິນເຮົາກໍເບິດລະ ທາງນາຍພານກໍເມື່ອຍລະ. ເອົາເປັນວ່າໂອກາດໜ້າຊະ ຈັ່ງໄປລຸ້ນກັນຕໍ່ອີກ.